ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ເຮົາກໍຜ່ານມາທາງນີ້ພໍ່ແມ່ພີ່ນ້ອງ ພໍດີກໍມາເຈີນ້ອງໆ ສີ່ຄົນເນາະ. ບໍ່ຮູ້ວ່າເພິ່ນຊິພາກັນໄປທາງໃດເນາະພໍ່ແມ່ພີ່ນ້ອງ. ນີ້ຊຸມເພິ່ນກະຍ່າງມາ. ໂອ້ ເຮົາຊິໄປທາງໃດນະ? ບໍ່ ຊິເມືອບ້ານບໍ່? ເອົາ ສະບາຍດີປ້າລຸງໄວ້. ໂດຍ ສະບາຍດີເດີ. ໂດຍ ນ້ອງໆນັກຮຽນເນາະພໍ່ແມ່ພີ່ນ້ອງ. ເອົາ ໄປນັ່ງຢູ່ພຸ້ນປະ. ດຽວຊິຫາຖາມເພິ່ນກ່ອນພໍ່ແມ່ພີ່ນ້ອງເອີຍ. ຊິພາກັນເມືອບ້ານບໍ່ນີ້ ຫຼືວ່າຈັ່ງໃດ? ບໍ່? ຊິພາກັນເມືອບ້ານເນາະພໍ່ແມ່ພີ່ນ້ອງ. ໂອ້ ມີແຕ່ຜູ້ສາວສ່ຳນ້ອຍເດ້ນີ້ເນາະພີ່ນ້ອງ. ດຽວຊິຖາມຊຸມເພິ່ນເນາະວ່າຊຸມເພິ່ນເຂົ້າໂຮງຮຽນຫ້ອງໃດກັນແລ້ວເນາະພໍ່ແມ່ພີ່ນ້ອງ. ນັ່ງຢູ່ນີ້ກໍໄດ້ຊະນີ້ ນີ້ ນັ່ງໃນອັນນີ້ນີ້. ນັ່ງລຽນກັນໂລດ. ໂດຍ ເອົ້າ ໃຜນະ? ເອົາ ສະບາຍດີ. ໂດຍ ເປັນໃຜນະນ້ອງ? ເປັນຄົນພຽງຫຼັງນີ້. ໂອ້ ອັນນັ້ນລູກບໍ່ນີ້ນະ? ຫຼານ. ອໍ ຄິດວ່າລູກ. ຫຼານເນາະ. ໂດຍ. ຈັກປີແຫຼະ? ປະມານ 2 ປີ ຂວບໜຶ່ງແລ້ວ. ໂອ້ ປີປາຍ. ອໍ ໂດຍ ໂດຍ ເຮົາກໍຊິມາຖາມຊື່ນ້ອງເພິ່ນກັນເລີຍເນາະພໍ່ແມ່ພີ່ນ້ອງ ວ່າເພິ່ນຊື່ຈັ່ງໃດເນາະ. ເອົ້າ ຄົນທີໜຶ່ງຊື່ຈັ່ງໃດເນາະ? ອໍ ແສງຫຼ້າ. ໂດຍ ສະບາຍດີ ນ້ອງຊື່ແສງຫຼ້າເນາະ. ອາຍຸ 10 ປີ. 10 ປີເນາະພໍ່ແມ່ພີ່ນ້ອງ. ຄົນຕໍ່ມາຊື່ຈັ່ງໃດເນາະ? ຂ້ອຍຊື່ກິມຈິ. ອໍ ຊື່ກິມຈິເນາະ. ອາຍຸ 9 ປີພໍ່ແມ່ພີ່ນ້ອງ. ຄົນຕໍ່ມາ ຊື່ນາງ. ໂດຍ ອາຍຸ 9 ປີ. ໂດຍ ຢ້ຽມ ອາຍຸ 9 ປີ ນ້ອງນາງນະເຈົ້າ. ສະບາຍດີ. ຂ້ອຍຊື່ນາງນູນາ. ໂອ້ ນ້ອງນູນາ. ອາຍຸ 11 ປີ. 11 ປີ. ອັນນີ້ໃຫຍ່ກວ່າໝູ່ເນາະພໍ່ແມ່ພີ່ນ້ອງ 11 ຂວບເນາະ. ໂອ້ ໂດຍ ໂດຍ ແລ້ວກໍເລີ່ມຈາກເຈົ້າໄປພຸ້ນບາດນີ້ເນາະ. ອັນເຈົ້າເຂົ້າໂຮງຮຽນຫ້ອງໃດແລ້ວ? ເຂົ້າໂຮງຮຽນຫ້ອງ ປ.5. ປ.5 ແລ້ວເນາະພໍ່ແມ່ພີ່ນ້ອງ. ໂອ້ ເກັ່ງຫຼາຍ. ປີໜ້ານີ້ກໍໄປ ມ. ແມ່ນບໍ່? ໂດຍ. ໂດຍ ປີໜ້າເພິ່ນກໍໄປ ມ. ເນາະພໍ່ແມ່ພີ່ນ້ອງ. ນ້ອງນູນາເນາະ ແລ້ວກໍນ້ອງນາງ. ເຈົ້າຫ້ອງໃດ? ເຈົ້າຫ້ອງໃດ? ຫ້ອງ ປ.4 ແລ້ວ. ໂອ້ ຫ້ອງ ປ.4 ແລ້ວພີ່ນ້ອງ. ປີໜ້າກໍຫ້ອງ ປ.5 ເນາະ. ແລ້ວເຈົ້າເດ້? ສະບາຍດີ. ກິມຈິ. ກິມຈິ ຂ້ອຍຢູ່ຫ້ອງ ປ.4. ປ.4 ກິມຈິຫ້ອງ ປ.4. ໂອ້ ລຽນໆກັນມາເລີຍພີ່ນ້ອງ. ແລ້ວເຈົ້າເດ້? ສະບາຍດີ. ຢູ່ຫ້ອງ ປ.5. ປ.5 ໂອ້ ປ.5 ສອງຄົນເນາະພໍ່ແມ່ພີ່ນ້ອງ. ໂດຍ ໂດຍ ມີແຕ່ຜູ້ໜ້າຮັກເນາະ. ອັນນີ້ນະ ແລ້ວກ່ຽວເຂົ້າແລ້ວບໍ່? ໂດຍ. ເຈົ້ານະ ແລ້ວແຫຼະ. ນອນໄຮ່ນອນນາຢູ່ບໍ່? ນອນ. ນອນ. ພາກັນນອນຢູ່ເນາະພໍ່ແມ່ພີ່ນ້ອງ. ອັນນີ້ກໍຄືບ້ານຄອນແຕ້ ເມືອງຈຳພອນ ແຂວງສະຫວັນນະເຂດເດີພໍ່ແມ່ພີ່ນ້ອງ. ເຮົາກາຍມາທາງນີ້ ເຮົາກໍເຫັນນ້ອງໆເພິ່ນແບບ ເພິ່ນພາກັນຍ່າງມາສີ່ຄົນ ກໍເລີຍແບບຢາກໂອ້ລົມກັບຊຸມນ້ອງໆເພິ່ນເນາະ ວ່າຊຸມນ້ອງໆເພິ່ນຊິກ້າອອກກ້ອງບໍ່ ອີ່ຫຍັງປະມານນີ້ນະພີ່ນ້ອງ. ອໍ ສະແດງວ່າຊຸມນ້ອງເພິ່ນນີ້ກໍຍັງຢາກເຂີນໆຢູ່ເນາະ ເພາະວ່າບໍ່ເຄີຍພາກັນອອກກ້ອງຈັກເທື່ອແມ່ນບໍ່? ເນາະ ໂອເຄ ໂອເຄເນາະ. ອັນນ່າ ເຮືອນເຈົ້າຢູ່ໃສ? ເຈົ້ານອນນາຢູ່ບໍ່? ນອນນາຄືກັນ. ອັນນີ້ກໍນອນນາ ອັນນີ້ກໍ ນອນນາ ນອນນາຄືກັນ. ອັນນີ້ກໍ ເຮືອນຂ້ອຍຢູ່ນອກ. ຢູ່ນອກ. ໂອ້ ຢູ່ພຸ້ນບໍ່? ຢູ່ພີ້. ໂດຍ. ໂອ້ ຢູ່ທາງພຸ້ນບໍ່? ໂດຍ. ໂດຍ ໂດຍ ໂດຍ. ອັນນີ້ນະ ຄືໄດ້ມາຫຼິ້ນນຳກັນບໍ່ ຊຸມເຈົ້ານະ? ໂດຍ. ແບບວ່າໝູ່ຄູ່ກັນບໍ່ ຫຼືວ່າຈັ່ງໃດ? ໝູ່ຄູ່ກັນ. ອໍ ໝູ່ຄູ່ກັນເນາະ ພໍ່ແມ່ພີ່ນ້ອງ ພາກັນມາຫຼິ້ນນຳກັນເນາະ ເຂົາເຈົ້າ. ແບບວ່າອາຍຸກໍບໍ່ໄດ້ຫ່າງກັນປານໃດເນາະ. ອັນນີ້ 11 ອັນນີ້ເນາະ ອັນນີ້ 9 ອັນນີ້ກໍເທົ່າໃດກໍ 9 ຄືກັນ ອັນນີ້ 10 ອັນນີ້ເນາະ. ອໍ ໃຫຍ່ມາເປັນຜູ້ສາວເຕັມໄວແລ້ວພີ່ນ້ອງ ໄປນຳກັນເລີຍເນາະ. ເນາະ ຄອບຄົວເປັນແນວໃດ? ແບບວ່າຢູ່ດີມີແຮງຢູ່ບໍ່ ຄອບຄົວເຈົ້າ? ໂດຍ. ໂດຍ ຢູ່ດີມີແຮງຢູ່ເນາະ. ບໍ່ໄດ້ອຶດຕິ ບໍ່ໄດ້ອຶດຢາກລະຫວາ? ບໍ່ໄດ້ທຸກບໍ່ໄດ້ຍາກເນາະ. ອໍ ທຳມະດາ. ເຈົ້າເດ້? ຄືກັນ. ກິນດີຢູ່ດີເນາະ. ໂດຍ ເຈົ້າເດ້ສະນ້ອງລະ? ກິນດີຢູ່ດີ. ຢ້ຽມ ຢ້ຽມ ກິນດີຢູ່ດີ. ເຈົ້າເດ້? ຄືກັນ. ເບິ່ງຄົນຄືຊິແບບບໍ່ປານໃດເນາະ ພໍ່ແມ່ພີ່ນ້ອງ ແບບວ່າຊຸມເພິ່ນເປັນເດັກນ້ອຍແບບຄອບຄົວແບບອຸດົມສົມບູນຢູ່ເນາະ. ໂດຍ. ແຕ່ວ່າເຮົາເຫັນໃນຄວາມໜ້າຮັກຂອງຊຸມນ້ອງໆເພິ່ນ ພໍ່ແມ່ພີ່ນ້ອງເອີຍ ກໍເລີຍແບບຢາກສຳພາດຊຸມເພິ່ນເນາະ. ທີ່ຈິງອະ ປີໜຶ່ງຊຸມເຈົ້າໄດ້ເຂົ້າຫຼາຍບໍ່ນ້ອງຫຼ້າ? ໄດ້ບໍ່ອັນຈັກຮ້ອຍໜຶ່ງ? ບໍ່ໄດ້. 50-60 ເດ້ ຮອດບໍ່? ຮອດ. ຮອດ 50-60 ຢູ່ເນາະ ກຸ້ມກິນຢູ່ເນາະ. ເຈົ້າມີອັນຍາດຕິພີ່ນ້ອງຈັກຄົນຊະ? ຫຼາຍຄົນ. ຈັກຄົນ? ເຈົ້າເປັນຄົນທີເທົ່າໃດ? ເປັນຜູ້ຫຼ້າບໍ່? ຄົນດຽວ. ເອົາ ເປັນລູກຜູ້ດຽວ. ອໍ ຄິດວ່າຫຼາຍຄົນ ເພິ່ນວ່າຫຼາຍຄົນ ເມື່ອກີ້ນີ້ລະວ່າອັນຫຼາຍຄົນເນາະ ພໍ່ແມ່ ສຸດທ້າຍມາວ່າເປັນລູກສາວກົກຜູ້ດຽວເລີຍ. ໂດຍ. ອໍ ເຈົ້າເດ ມີບໍ່ນ້ອງ? ບໍ່ມີນ້ອງ ມີແຕ່ອ້າຍເອື້ອຍ. ລວມໆກັນມີຈັກຄົນ? ຮອດບໍ່ຫ້າ? ສາມ ສີ່ ເຈັດ ລວມເຈັດ ເຖິງເຮົາ. ໂດຍ. ປໍ ເຈັດຄົນ ພໍ່ແມ່ພີ່ນ້ອງ ເຈົ້າຄົນສຸດທ້າຍ. ໂດຍ. ໂອ້ ເຈົ້າເດ້ຊະ ກິມຈິ? ສອງຄົນ. ສອງຄົນບໍ່? ເຈົ້າອັນເປັນຄົນທີເທົ່າໃດ? ຄົນທີໜຶ່ງ. ອໍ ເປັນເອື້ອຍກົກເນາະ. ນ້ອງອັນເປັນຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງຄືກັນເນາະ ພໍ່ແມ່ພີ່ນ້ອງ. ໂອ້ ດີຫຼາຍ ດີຫຼາຍເນາະ. ເຈົ້າເດ້ຊະນ້ອງຫຼ້າ? ຫົກຄົນ. ຫົກຜູ້. ປ້າ ເຈົ້າເປັນຄົນທີເທົ່າໃດເຈົ້າ? ຄົນທີເທົ່າໃດ? ຍັງບໍ່ຮູ້ເນາະພີ່ນ້ອງ. ຄົນທີສອງ. ແມ່ນບໍ່? ຄົນທີສອງ. ຄົນທີສອງ. ຄົນທີສອງ ສະແດງວ່ານ້ອງເຈົ້ານີ້ນ້ອຍໆເລີຍ ແມ່ນບໍ່? ນ້ອງເຈົ້າຈັກຂວບ ສ່ຳນີ້ບໍ່? ໃຫຍ່ກວ່ານີ້ກໍມີ. ໃຫຍ່ກວ່ານີ້ກໍມີ. ອໍ ນ້ອງໆເພິ່ນຍັງພາກັນງົງຢູ່ເນາະວ່າເພິ່ນເປັນຄົນທີເທົ່າໃດເທົ່າໃດນະ ພີ່ນ້ອງເອີຍ. ຍັງເຂີນກ້ອງແຮງເນາະ. ມາເທື່ອໜ້າເທື່ອໃນບໍ່ຕ້ອງເຂີນເດີ ບັດນີ້ເດີ. ດຽວອ້າຍມາສຳພາດ ອ້າຍຊິຊື້ຂະໜົມມາຝາກ. ມື້ນີ້ແບບວ່າເຮົາມາສຸກເສີນຫັ້ນນະ ພໍ່ແມ່ພີ່ນ້ອງ ກໍເລີຍແບບບໍ່ໄດ້ຊື້ອີ່ຫຍັງມາ ມີແຕ່ຊິເອົາເງິນໃຫ້ນ້ອງໆ ອັນ ຄົນໃດຄົນໜຶ່ງເນາະ ໃຫ້ເພິ່ນໄປຊື້ຂະໜົມກິນ ມື້ອື່ນເນາະ. ຊຸມເຈົ້າໄປໂຮງຮຽນ ຊຸມເຈົ້າກໍຊື້ສູ່ກັນກິນເດີ ເພາະວ່າຊຸມເຈົ້າຕ້ອງໄປໂຮງຮຽນຢູ່ແລ້ວມື້ອື່ນເນາະ. ໄປໂຮງຮຽນ ມີຫຍັງຂາຍຢູ່ໃນໂຮງຮຽນບໍ່? ບໍ່ມີ. ຫຶ? ບໍ່ມີ. ບໍ່ມີຫຍັງເລີຍ ມີແຕ່ໝາກໝູເຫລອວະ? ໂດຍ. ເອີ ອ້າຍເຫັນຢູ່ໝາກໝູຢູ່ນະ. ໝາກເທົ່າໃດໝາກໝູຢູ່ຫັ້ນ? 10 ພຸ້ນບໍ່ຈັກເນາະ. ຮະ? ໝາກ 5,000 ກີບ 5,000 ກີບກໍກິນອີ່ມຢູ່ມັ້ງ. ໝາກ 5,000 ກີບກໍຊິປະມານສ່ຳກຳປັ້ນນັ້ນແຫຼະເນາະ ບໍ່ໃຫຍ່ປານນັ້ນເນາະ. ຄິດວ່າ ເຄີຍຊື້ກິນຢູ່ບໍ່? ຫຼືວ່າ ໂດຍ ກໍອ້າຍກໍເຄີຍຊື້ກິນຢູ່ໃນຫັ້ນ ໝ່ອງໜ້າໂຮງຮຽນຊຸມເຈົ້າເຂົ້ານະ. ແມ່ນລະວ່າ ຊຸມເຈົ້າເຂົ້າໂຮງຮຽນນຳໝ່ອງຫັ້ນລະວ່າ? ໂດຍ. ອໍ ໂດຍ ໂດຍ. ຫຶ? ແຕ່ລະຄົນພີ່ນ້ອງ ຊຸມເພິ່ນກໍຍັງເນາະ ຄືວ່າແລ້ວ ເມື່ອກີ້ນີ້ ອັນ ຄິດວ່າຊິບໍ່ໄດ້ລົມກັບຊຸມເພິ່ນແລ້ວ ເມື່ອກີ້ນີ້ເນາະ ພາກັນຍ່າງໄລ່ໆໄປພີ່ນ້ອງເອີຍ. ອັນນີ້ນະ ເສື້ອນີ້ນະ ເປັນເສື້ອຂອງນັກຮຽນໄທລະວະນີ້ນະ? ໂດຍ. ໄດ້ມາແຕ່ໃສນັ້ນນະ? ໄດ້ມາແຕ່ນ້ອງ ນ້ອງເກີດຢູ່ໄທ. ບໍ່ ເປັນຫຼານ. ຫຼານເນາະ. ແບບວ່າເຈົ້າອະມີລູກພີ່ລູກນ້ອງແຫຼະເນາະ ວ່າງ່າຍໆເນາະ ແລ້ວເພິ່ນກໍເອົາໃຫ້ເຈົ້າເນາະ. ໂດຍ. ໂດຍ ອັນນັ້ນກໍເຈົ້າໃຫຍ່ປານໃດ ເຈົ້າເອົາໃຫ້? ພຽງຫູ. ພຽງຫູເນາະ ສະແດງວ່າເພິ່ນໃສ່ໄດ້ເນາະພີ່ນ້ອງ ເພາະວ່າກະໂຕກໍໜ້າຊິສ່ຳກັນກັບເຈົ້າເນາະ. ພາກັນອ່ານພາສາໄທອອກຢູ່ບໍ່? ອອກຢູ່ບໍ່? ພາສາໄທອ່ານອອກບໍ່? ບໍ່. ອ່ານບໍ່ອອກ. ເຈົ້າອ່ານອອກບໍ່? ພໍໄດ້ບໍ່? ອ່ານອອກຢູ່ໜ້ອຍໜຶ່ງ. ຢ້ຽມ ອ່ານອອກໄດ້ໜ້ອຍໜຶ່ງ. ເຈົ້າເດ້ຊະ ກິມຈິ? ຄືກັນ. ກິມຈິນີ້ໜ້າຮັກເດ້ ກິມຈິນີ້ພີ່ນ້ອງ ແຂ້ວແງ່ພຸ້ນ. ໂອ້ ເຈົ້າເດ້ ອ່ານອອກບໍ່ລູກ? ຄືກັນ. ອ່ານອອກໄດ້ຢູ່ເນາະ ພໍ່ແມ່ພີ່ນ້ອງ. ມື້ນີ້ຊຸມເພິ່ນກະພາກັນເກັ່ງໆຢູ່ເນາະ ກະບໍ່ເປັນຫຍັງເນາະ ພໍ່ແມ່ພີ່ນ້ອງ ກະເດັກນ້ອຍເນາະ ບາງຄົນເຂົາເຈົ້າບໍ່ເຄີຍອອກກ້ອງ ເຂົາເຈົ້າກະຊິແບບເຂີນໆນີ້ຫັ້ນແຫຼະພີ່ນ້ອງເອີຍ ຊິປະມານນີ້. ໄປ ໃສ່ ຄືຊິໄດ້ເມືອແລ້ວແຫຼະພີ່ນ້ອງ ກໍຂອບໃຈນ້ອງໆເພິ່ນຫຼາຍເນາະ ທີ່ໃຫ້ເຮົາມາລົມນຳເນາະ. ມື້ນີ້ກໍຊິເອົາເງິນຈຳນວນໜຶ່ງພີ່ນ້ອງ ເຮົາກໍມີບໍ່ຫຼາຍດອກ ເອົາໄວ້ໃຫ້ຊຸມເພິ່ນພາກັນໄປຊື້ກິນຢູ່ໂຮງຮຽນເນາະ. ເບິ່ງ ເອົາເງິນໃຫ້ນ້ອງກິມຈິໄວ້ກ່ອນ. ໃຜຊິເອົາໄວ້? ໃຜຊິຖືໄວ້? ບໍ່? ຮະ? ນ້ອງນາງບໍ່ຊິຖືໄວ້ ຫຼືວ່າຈັ່ງໃດ? ຫື? ພາກັນຊີ້ກັນແລ້ວບັດນີ້ພີ່ນ້ອງເອີຍ. ຈັ່ງໃດກໍເອົາໄປແບ່ງກັນກໍໄດ້ ບໍ່ຍາກດອກ. ຫຶ? ເນາະພີ່ນ້ອງ ອັນນ່າ ເວລາອ້າຍເອົາໃຫ້ແຫຼະ ພາກັນນົບມືເອົາເດີ ຄືນາຍຄູບອກເຂົາເດີເນາະ. ໂດຍ ໃຫ້ເຈົ້າເອົາໄວ້ກໍໄດ້ເນາະ ໃຫ້ນ້ອງນາງຄົນເສື້ອແດງຫັ້ນເອົາໄວ້ໃຫ້ ແມ່ນບໍ່? ເກັບໄວ້ໄດ້ບໍ່ເຈົ້າ? ໄດ້. ຊິບໍ່ເຫ່ຍບໍ່? ມັນເຫ່ຍລະວັງໝູ່ຮ້າຍເດ້ເນາະນ້ອງ. ໂດຍ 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 ເກັບ ໂດຍ ເກັບໄວ້ເດີ. ໂດຍ ໂອເຄ ສະພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກໍຊິຂໍຈົບຄລິບເອົາໄວ້ສ່ຳນີ້ເດີ. ຂອບຄຸນ FC ທຸກໆຄົນເນາະ ທີ່ຕິດຕາມເດີພໍ່ແມ່ພີ່ນ້ອງ. ໄປແລ້ວ ໄວ້ພໍ້ກັນຄລິບໜ້າ. ເອົາ ສະບາຍດີ ສະບາຍດີນ້ອງຫຼ້າ. ໂດຍ ເອົາ ສະບາຍດີ.